ໃນວັນທີ 20 ມິຖຸນາ 2025 ທີ່ໂຮງແຮມສຸພັດຕາ ນະຄອນຫຼວງວຽງຈັນ, ໜ່ວຍງານປະຕິບັດໂຄງການ ຫຼື PIU ໄດ້ຈັດກອງປະຊຸມເຜີຍແຜ່ແຜນຄຸ້ມຄອງສິ່ງແວດລ້ອມ ແລະ ສັງຄົມ ໂດຍການເປັນປະທານຂອງທ່ານ ດວງປະເສີດ ທິບພົມມະຈັນ ຮອງຫົວໜ້າຫ້ອງການກະຊວງການເງິນ, ມີພະແນກການເງິນແຂວງ ແລະ ຫ້ອງການການເງິນເມືອງ, ບໍລິສັດກຳຈັດສິ່ງເສດເຫຼືອ ໄດ້ເຂົ້າຮ່ວມຮັບຟັງແບບການປະຊຸມແບບເຊິ່ງໜ້າ ແລະ ແບບອອນລາຍທາງໄກ. ໂອກາດນີ້ ທ່ານ ດວງປະເສີດ ທິບພົມມະຈັນ ໄດ້ມີຄຳເຫັນວ່າ ໂດຍເປັນການສືບຕໍ່ຈາກຜົນສຳເລັດຂອງໂຄງການ EFFIT ໄລຍະ 1 ຫຼື ທີ່ກຳລັງຈະໝົດໄລຍະໂຄງການໃນເດືອນສິງຫາ 2025 ແລະ ສາມາດຕໍ່ໂຄງການຮອດເດືອນມີນາ 2026 ແຕ່ຍັງມີກິດຈະກຳຕາມແຜນວຽກຂອງໂຄງການຍັງບໍ່ທັນສຳເລັດ, ໂດຍສະເພາະແມ່ນວຽກງານການກະກຽມ ແລະ ການຈັດຕັ້ງປະຕິບັດລະບົບລວມສູນການຄຸ້ມຄອງຂໍ້ມູນຂ່າວສານການເງິນແຫ່ງລັດ IFMIS ທີ່ໄດ້ເຊັນສັນຍາກັບບໍລິສັດຜູ້ສະໜອງຮອດເດືອນກັນຍາ 2029. ສະນັ້ນ, ເພື່ອສືບຕໍ່ບັນດາກິດຈະກຳຂອງໂຄງການໃຫ້ສຳເລັດ, ກະຊວງການເງິນໄດ້ຮັບອະນຸຍາດຈາກລັດຖະບານໃຫ້ສະເໜີຫາທະນາຄານໂລກ ເພື່ອສະໜອງເງິນກູ້ປະມານ 18 ລ້ານໂດລາສະຫະລັດ ເພື່ອສືບຕໍ່ສະໜັບສະໜູນວຽກງານໃຫ້ສຳເລັດ, ໂດຍຈັດຕັ້ງປະຕິບັດເປັນໂຄງການ EFFIT ໄລຍະ 2. ໂຄງການ EFFIT ໄລຍະ 2 ແມ່ນແນໃສ່ສົ່ງເສີມຄວາມອາດສາມາດໃຫ້ແກ່ລະບົບການຄຸ້ມຄອງການເງິນແຫ່ງລັດ ຜ່ານການນຳໃຊ້ລະບົບຂໍ້ມູນຂ່າວສານການເງິນທີ່ທັນສະໄໝ ແລະ ການຍົກລະດັບທັກສະຂອງພະນັກງານໃນລະດັບສູນກາງ ແລະ ຂັ້ນເມືອງ. ໂຄງການນີ້ຈະສົ່ງເສີມໃຫ້ການນຳໃຊ້ລະບົບ LIMIS ໃນລະດັບສູນກາງ, ແຂວງ ແລະ ເມືອງ, ການຍົກລະດັບລະບົບຄຸ້ມຄອງໜີ້ສິນ ແລະ ວິໄຈການເງິນ DMFAS ຈາກເວີຊັນ 6 ເປັນເວີຊັນ 7 ທີ່ຊ່ວຍໃຫ້ມີຄວາມສາມາດ ແລະ ຟັງຊັນເພີ່ມເຕີມ, ການຕິດຕັ້ງອຸປະກອນ IT ທີ່ຈຳເປັນສຳລັບການນຳໃຊ້ LIMIS, ການປັບປຸງ ແລະ ຜັນຂະຫຍາຍວຽກງານພັດທະນາທັກສະ ແລະ ສ້າງຂີດຄວາມສາມາດໃນວຽກງານການຄຸ້ມຄອງການເງິນ PFM ໃຫ້ເຂົ້າເຖິງພະນັກງານກະຊວງການເງິນໃຫ້ໄດ້ຫຼາຍຂຶ້ນ. ການຝຶກອົບຮົມຍົກລະດັບຂີດຄວາມສາມາດໃຫ້ແກ່ຜູ້ໃຊ້ລະບົບ IT ທີ່ໄດ້ຮັບການສະໜັບສະໜູນຈາກໂຄງການ, ໂດຍອີງຕາມລະບຽບຂອງທະນາຄານໂລກ, ຜູ້ທີ່ຈະຮັບເອົາທຶນຈຶ່ງຈຳເປັນຕ້ອງໄດ້ກະກຽມສ້າງແຜນຄຸ້ມຄອງສິ່ງແວດລ້ອມ ແລະ ສັງຄົມ, ເຊິ່ງໄດ້ວ່າຈ້າງຊ່ຽວຊານທາງດ້ານສິ່ງແວດລ້ອມມາຊ່ວຍຮ່າງເອກະສານດັ່ງກ່າວ. ພາຍຫຼັງຮ່າງເອກະສານດັ່ງກ່າວສຳເລັດ, ກະຊວງການເງິນ ໃນນາມຜູ້ທີ່ຈະຮັບເອົາທຶນ ຈະຕ້ອງໄດ້ຈັດກອງປະຊຸມເຜີຍແຜ່ບັນດາເອກະສານດັ່ງກ່າວ ໃຫ້ບັນດາຜູ້ທີ່ມີສ່ວນຮ່ວມທັງໝົດໃນການຈັດຕັ້ງປະຕິບັດໂຄງການ, ເຊິ່ງໂຄງການ EFFIT ໄລຍະ 2 ເປັນໂຄງການພັດທະນາລະບົບການເງິນທີ່ນຳໃຊ້ໃນຂະແໜງການເງິນແຕ່ສູນກາງຮອດທ້ອງຖິ່ນ. ພ້ອມນີ້, ກອງປະຊຸມຍັງໄດ້ເປີດໂອກາດໃຫ້ຜູ້ເຂົ້າຮ່ວມແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອແນໃສ່ການປັບປຸງແຜນດຳເນີນໂຄງການດັ່ງກ່າວ ມີຄວາມຮັດກຸມ, ໂດຍຜູ້ເຂົ້າຮ່ວມໄດ້ໃຫ້ຄວາມສົນໃຈກ່ຽວກັບການຄຸ້ມຄອງຈັດການອຸປະກອນເອເລັກໂຕນິກທີ່ໝົດອາຍຸການນຳໃຊ້ແລ້ວນັ້ນ ຈະມີກົນໄກ, ວິທີການກຳຈັດອຸປະກອນດັ່ງກ່າວແນວໃດໃຫ້ຖືກຕ້ອງສອດຄ່ອງຕາມມາດຕະຖານເງື່ອນໄຂສາກົນ ກໍຄືຜູ້ໃຫ້ທຶນທີ່ວາງໄວ້.